ເຮີ້ຍ ຖິ້ມມັນແມ້ ມັນເປັນພະຍາດໃດ ຄ້າຍໆພະຍາດ ພຕພ ຫຼືພະຍາດຫຍັງບາງຢ່າງນີ້ລະ. ຫຶ ແມ່ນຫຍັງ? ເດ້ ມັນເປັນຍ້ອຍໆນີ້ນາ ມັນເປັນພະຍາດໃດ? ໂອ້ ເກືອບຂ້ອຍກິນເນາະ. ແລ້ວເຈົ້າຮູ້ບໍ່ພະຍາດ ພຕພ ແມ່ນຫຍັງ? ໂອ້ ມັນເປັນພະຍາດທີ່ຮ້າຍແຮງຫຼາຍ. ມັນກໍບໍ່ສະເໝີໄປ. ພະຍາດ ພຕພ ມັນເປັນພະຍາດທີ່ຕິດຕໍ່ທາງເພດສຳພັນໃນເວລາທີ່ເຮົາບໍ່ປ້ອງກັນ. ແຕ່ມັນກໍເປັນຕາຢ້ານຄືເກົ່າຫັ້ນລະ. ມັນກໍບໍ່ສະເໝີໄປ. ມັນກໍທຳມະດາໃດ໋ ເຊິ່ງມັນຮັກສາໄດ້. ຄົນເປັນພະຍາດນີ້ເຂົາຈະບໍ່ຮູ້ຈົນກວ່າອາການມັນຈະຮ້າຍແຮງ. ອໍ ແລ້ວຄົນເປັນຫຼາຍບໍ່ຫັ້ນ? ແນ່ນອນ ມັນຈະເປັນຫຼາຍແທ້ ຖ້າເຮົາບໍ່ມີການປ້ອງກັນໃນເວລາມີເພດສຳພັນ ເພາະວ່າຄົນສ່ວນຫຼາຍບໍ່ມີການກວດກາຢ່າງຈິງຈັງ. ແລ້ວເປັນຫຍັງຂ້ອຍຄືບໍ່ຮູ້? ຊັ້ນຂ້ອຍຄວນຮັກສາຕົວເອງແລ້ວຊັ້ນນະ. ແມ່ນແລ້ວ, ເຈົ້າຕ້ອງຮັກສາຕົວເອງ. ໃນເວລາທີ່ມີເພດສຳພັນ, ເຈົ້າຕ້ອງໃສ່ຖົງຢາງອະນາໄມທຸກຄັ້ງ, ເພາະວ່າເຈົ້າບໍ່ຮູ້ວ່າຄູ່ຮ່ວມນອນຂອງເຈົ້າຈະມີພະຍາດນັ້ນຫຼືບໍ່. ແມ່ນເດ້ເນາະ, ເຈົ້າເວົ້າຖືກໃດ໋. ແລ້ວຂ້ອຍສາມາດສຶກສາເພີ່ມເຕີມໄດ້ຈາກໃສອີກນີ້? ເຈົ້າຄວນໄປສຶກສາຢູ່ຕາມໂຮງໝໍ, ບໍ່ຊັ້ນຄລີນິກກໍໄດ້. ຂໍ້ມູນເພີ່ມເຕີມກ່ຽວກັບພະຍາດຕິດຕໍ່ທາງເພດສຳພັນ ແລະ ສະຖານທີ່ໃນການໃຫ້ຄຳປຶກສາ ພ້ອມທັງກວດພະຍາດ ແມ່ນທ່ານສາມາດກົດເຂົ້າຕິດຕາມໃນລິ້ງຢູ່ດ້ານລຸ່ມນີ້ໄດ້ເລີຍ.